ໃນວັນທີ 22 ກໍລະກົດ 2026 ນີ້ ຢູ່ທີ່ຫ້ອງວ່າການແຂວງສະຫວັນນະເຂດ ໄດ້ມີການຈັດກອງປະຊຸມພົບປະວຽກງານສົ່ງເສີມການລົງທຶນ ແລະ ການຄ້າລະຫວ່າງແຂວງສະຫວັນນະເຂດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະສະມາຄົມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ຕາແສງເກີມເຫຼ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຜັນຂະຫຍາຍທ່າແຮງ, ໂອກາດ ແລະ ຄວາມສາມາດບົ່ມຊ້ອນຂອງສອງທ້ອງຖິ່ນເຂົ້າສູ່ການຮ່ວມມືຕົວຈິງ. ໃນນີ້ ຝ່າຍແຂວງສະຫວັນນະເຂດ ໃຫ້ການຕ້ອນຮັບໂດຍທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍພະແນກການ, ຄະນະຄຸ້ມຄອງເຂດເສດຖະກິດພິເສດ, ສະພາການຄ້າ ແລະ ອຸດສາຫະກຳແຂວງ ພ້ອມດ້ວຍຜູ້ປະກອບການທຸລະກິດ ແລະ ຝ່າຍສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ຟານ ເຟືອກລັອກ ຮອງປະທານສະຫະພັນວິສາຫະກິດຂະໜາດນ້ອຍ ແລະ ຂະໜາດກາງນະຄອນດານັງ, ມີທ່ານ ຫງວຽນ ວັນຍຸງ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ. ທ່ານນາງ ຫງວຽນ ທິຮຽນ ຮອງປະທານຄະນະກຳມະການປະຊາຊົນຕາແສງເກີມເຫຼ ນະຄອນດານັງ ພ້ອມດ້ວຍຄະນະຜູ້ແທນທຸລະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ເນັ້ນໃສ່ຄວາມສຳຄັນຂອງສາຍພົວພັນປະຫວັດສາດທີ່ໄດ້ຮັບການຫຼໍ່ຫຼອມຈາກປະທານ ໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ. ພ້ອມດຽວກັນຍັງໄດ້ລາຍງານເຖິງຕົວເລກຄວາມກ້າວໜ້າທາງເສດຖະກິດສັງຄົມຂອງແຂວງສະຫວັນນະເຂດໃນປີ 2025 ທີ່ຜ່ານມາ. ໃນນີ້ການເຕີບໂຕ GDP ເສດຖະກິດແຂວງຂະຫຍາຍຕົວ 7.8 ສ່ວນຮ້ອຍ, ມູນຄ່າ GDP ບັນລຸໄດ້ 31,766 ຕື້ກວ່າກີບ, ລາຍໄດ້ສະເລ່ຍຕໍ່ຫົວຄົນບັນລຸ 28 ລ້ານ 8 ແສນກີບຕໍ່ຄົນຕໍ່ປີ. ທ່າແຮງດ້ານພູມສາດ, ສະຫວັນນະເຂດເປັນສູນກາງຂອງແລວເສດຖະກິດຕາເວັນອອກຕາເວັນຕົກ, ມີດ່ານສາກົນສອງແຫ່ງ, ເຂດເສດຖະກິດພິເສດ, ພ້ອມທັງພະລັງງານສະອາດ ເຊັ່ນ ໄຟຟ້າ, ພະລັງງານນ້ຳ, ພະລັງງານລົມ, ແສງອາທິດ ແລະ ຊີວະມວນ. ສະຖິຕິການລົງທຶນຕ່າງປະເທດ, ຫວຽດນາມຈັດຢູ່ໃນອັນດັບສອງຂອງແຂວງ, ມີ 66 ບໍລິສັດ, ມູນຄ່າທຶນເຖິງ 962 ລ້ານກວ່າໂດລາສະຫະລັດ. ສຳລັບບໍລິສັດລົງທຶນຂອງສາທາລະນະລັດສັງຄົມນິຍົມຫວຽດນາມ, ໂຄງການທີ່ເດັ່ນໆກໍມີ ບໍລິສັດສະຫວັນໜຶ່ງ ວິນພາວເວີ ຈຳກັດຜູ້ດຽວ ຫຼື ບໍລິສັດວິນາຄອມພະລັງງານລົມ, ບໍລິສັດຫຸ້ນສ່ວນກວາຊາເຊລູໂກລາວ, ບໍລິສັດປຸງແຕ່ງແປ້ງມັນຕົ້ນເຊໂປນ, ບໍລິສັດລາວ TTL ພັດທະນາຄົບວົງຈອນຈຳກັດຜູ້ດຽວ, ໂຮງງານແປ້ງມັນຕົ້ນໄຊບູລີ. ໃນວາລະກອງປະຊຸມ, ທ່ານຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ໄດ້ນຳສະເໜີຈຸດພິເສດ, ທ່າແຮງ ແລະ ນະໂຍບາຍສົ່ງເສີມການລົງທຶນ. ພ້ອມນັ້ນ, ທັງສອງຝ່າຍຍັງໄດ້ຮ່ວມປຶກສາຫາລື, ແລກປ່ຽນຂໍ້ມູນການຄ້າ ແລະ ເປີດໂອກາດການຮ່ວມມືລະຫວ່າງວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຂອງທັງສອງທ້ອງຖິ່ນຢ່າງກົງໄປກົງມາ. ກອງປະຊຸມພົບປະວຽກງານສົ່ງເສີມການລົງທຶນ ແລະ ການຄ້າ ສະຫວັນນະເຂດ ນະຄອນດານັງ ໃນຄັ້ງນີ້ ບໍ່ພຽງແຕ່ເປັນເວທີເປີດໂອກາດທາງດ້ານທຸລະກິດເທົ່ານັ້ນ, ແຕ່ຍັງເປັນໝາກຜົນທີ່ຢັ້ງຢືນເຖິງຄວາມຮັດແໜ້ນ, ຄວາມສະໝານສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ເພີ່ມພູນຄູນສ້າງ ແລະ ໝັ້ນຄົງຕະຫຼອດໄປ.